ໜຶ່ງ ສະມາດທີວີ ສາມາດເບິ່ງຊ່ອງທົ່ວໄປໄດ້ເນາະ. ເຮົາຈະເຫັນຊ່ອງ 3 ໄທລັດທີວີ ທັອບນິວເນາະ ຢູທູບໄດ້ເນາະ. ເບິ່ງໜັງຟັງເພງ ເຮົາກໍຈະເປີດຄາຣາໂອເກະ ແລ້ວກໍຮ້ອງຄາຣາໂອເກະໄປນຳເນາະ. ເຮົາມາເບິ່ງມູວີມີຫຍັງແດ່ນີ້ ເຫັນບໍ່? ມູວີໜັງໃໝ່ໆມີໝົດເນາະ ໜັງຈີນ ໜັງຫຍັງໃໝ່ໆເນາະ. ແລ້ວມັນມີເປັນຊີຣີສພ້ອມເນາະ ຊີຣີສເກົາຫຼີ. ສະບາຍດີທຸກຄົນ, ມື້ນີ້ລີກໍຊິມາຣີວິວກ່ຽວກັບກ່ອງສະມາດທີວີເນາະ. ໜ້າຈໍທີ່ທ່ານເຫັນຢູ່ນີ້ເປັນໜ້າຈໍຈຳລອງຂອງໂທລະທັດເນາະ. ເມື່ອທ່ານໃຊ້ໂທລະທັດ, ໂທລະທັດກໍຈະເປັນອຸປະກອນຮັບສັນຍານພາບຈາກກ່ອງສະມາດທີວີເນາະ. ກ່ອງສະມາດທີວີຈະເຮັດໜ້າທີ່ສາຍສັນຍານພາບຜ່ານສາຍ HDMI ເຂົ້າມາໜ້າຈໍໂຕນີ້ ຄ້າຍໆກັບໂທລະທັດເນາະ. ເຊິ່ງໂຕນີ້ເຮົາກະຈຳລອງເປັນໂທລະທັດເນາະ. ສ່ວນໂຕນີ້ເປັນຄີບອດທີ່ພວກເຮົາຈະເອົາມາຣີວິວເນາະ ຄູ່ກັບກ່ອງສະມາດທີວີ ກໍຄືເຮົາຈະມານຳໃຊ້ ຕົວຢ່າງວ່າເຮົາເລື່ອນຂຶ້ນເລື່ອນລົງພວກນີ້ ແລ້ວກໍເຂົ້າຕ່າງໆເນາະ ພວກເຮົາຈະນຳໃຊ້ຄີບອດໂຕນີ້ເນາະ. ສຳລັບກ່ອງສະມາດທີວີທີ່ລີຈະຣີວິວມື້ນີ້ແມ່ນກ່ອງໂຕນີ້ເນາະ, ພວກເຮົາຈະໃຊ້ຕົວຢ່າງເປັນໂຕນີ້ເນາະ, ແຕ່ພວກເຮົາກໍຈະມີລຸ້ນນີ້ມາໃຫ້ເບິ່ງນຳເນາະ H96 Max ເນາະ, ແລ້ວກໍມີລຸ້ນ KZ ນີ້ເນາະ TZ ແລ້ວຈະມີລຸ້ນຂາວໆລຸ້ນນີ້ເນາະ, ລຸ້ນນີ້ຈະເປັນກ່ອງນ້ອຍເນາະ, ລາຄາກໍຈະຖືກກວ່າເນາະ, ຖືກທີ່ສຸດເນາະ. ແຕ່ໂຕຖືກທີ່ສຸດນີ້ຟັງຊັນມັນຈະມີຈຳກັດເນາະ, ຈຳກັດກໍຄືມັນຈະບໍ່ສາມາດໂຫຼດແອັບໄດ້ບາງແອັບເນາະ. ສຳລັບໜ້າຈໍທີ່ທ່ານເຫັນຢູ່ນີ້ແມ່ນໂຕຂອງ TZ95 ເນາະ, ຈະມີເວລານຳເນາະ TZ95 ເນາະ, ຈະມີເວລາເປັນກ່ອງຫົກຫຼ່ຽມແນວນີ້ເນາະ, ຈະມີໄຟ RGB ເຮືອງແສງຢູ່ດ້ານ. ສະມາດທີວີເຮັດອີ່ຫຍັງໄດ້ແດ່? ສະມາດທີວີກໍໄດ້ກໍຄື ໜຶ່ງເນາະ, ໜຶ່ງນະ ເຮົາມາເບິ່ງຕົວນີ້ເລີຍເນາະ. ໜຶ່ງ ສະມາດທີວີສາມາດເບິ່ງຊ່ອງທົ່ວໄປໄດ້ເນາະ. ເຮົາມາເຂົ້າຕົວນີ້, ຕົວນີ້ເປັນແອັບໄທທີວີເນາະ, ແອັບໄທທີວີ. ແອັບໄທທີວີເປັນແອັບຟຣີເນາະ ຂອງແອນດຣອຍເນາະ, ເຊິ່ງກ່ອງສະມາດທີວີທຸກລຸ້ນມັນຈະເປັນລະບົບແອນດຣອຍເນາະ, ເຊິ່ງເຮົາສາມາດໂຫຼດແອັບນີ້ໄດ້ເນາະ ໃນລະບົບແອນດຣອຍເນາະ. ເຮົາຈະເຫັນຊ່ອງ 3 ໄທລັດທີວີ ທັອບນິວເນາະ ເນຊັນນອລເນາະ ຫຼາຍໆຊ່ອງເນາະ 29 ໂມໂນ ໄທ PBS ເນາະ ເວີກພອຍເນາະ ຊ່ອງໄທລັດ True4U ເນາະ ນິວສ໌ເນາະ ຊ່ອງ 8 ເນາະ ຊ່ອງ 5 ກາລາເນາະ ຊ່ອງອາສະຫຍາມເນາະ ຊ່ອງ ETV ມີຫຼາຍໆຊ່ອງເນາະ. ຊ່ອງນີ້ເປັນຊ່ອງທີ່ຟຣີທັງໝົດເນາະ MV ລາວເນາະ ຢາທີນທີວີເນາະ ທີວີມິວສິກສະຫຍາມເນາະ. ຊ່ອງນີ້ເປັນຊ່ອງທີວີ ເຮົາສາມາດເບິ່ງໄດ້ຜ່ານອິນເຕີເນັດເລີຍເນາະ ໂດຍບໍ່ໄດ້ເສຍຄ່າດາວທຽມ, ບໍ່ໄດ້ເສຍຄ່າກ່ອງດິຈິຕອນ ຫຼື ບໍ່ໄດ້ເສຍຄ່າໄຟເບີອອບຕິກໃດໆເນາະ. ຄຸນປະໂຫຍດຢ່າງທີສອງຂອງກ່ອງສະມາດທີວີຄື ເຮົາສາມາດເບິ່ງຢູທູບໄດ້ເນາະ. ໃນຢູທູບນີ້ມັນມີຫຼາຍຢ່າງແທ້ໆເນາະ. ໜຶ່ງກໍຄືເບິ່ງໜັງ, ສອງກໍຄືເບິ່ງສະປອຍໜັງ ອີ່ຫຍັງຕ່າງໆເນາະ, ສາມແມ່ນເບິ່ງກາຕູນ, ເປີດກາຕູນໃຫ້ລູກຫຼານເຮົາ, ແລະ ອັນທີສີ່ທີ່ສຳຄັນທີ່ສຸດທີ່ຜູ້ໃຫຍ່ພວກເຮົາມັກໃຊ້ກໍຄືການຟັງເພງເນາະ, ຟັງເພງ ແລ້ວກະການເປີດຄາຣາໂອເກະເນາະ, ເປີດຄາຣາໂອເກະ ຮ້ອງເພງຄາຣາໂອເກະຕ່າງໆເນາະ ໃນສະມາດທີວີ. ໂຕນີ້ແມ່ນໂຕທີ່ສຳຄັນເລີຍເນາະ. ເວລາເຮົາ ຜູ້ໃຫຍ່ເຮົາມັກກິນເບຍເນາະ, ເບິ່ງໜັງຟັງເພງ ເຮົາກໍຈະເປີດຄາຣາໂອເກະ ແລ້ວກໍຮ້ອງຄາຣາໂອເກະໄປນຳເນາະ. ບັດນີ້ຈຸດດີຂອງສະມາດທີວີກໍຄືການເບິ່ງໜັງ. ການເບິ່ງໜັງແມ່ນຫຍັງ? ການເບິ່ງໜັງກໍຄືການເບິ່ງຜ່ານເບຣົາເຊີ, ມັນຈະມີເວັບຟຣີຢູ່ຫຼາຍເນາະ. ຕົວຢ່າງວ່າ 123 HD ເນາະ, ແລ້ວກະເປັນ 24 HD ແລ້ວກະເນາະ ອານິເມະມາສເຕີເນາະ, ສາມາດເບິ່ງກາຕູນໄດ້ເບິດມື້ເນາະ. ເຮົາມາເບິ່ງມູວີມີຫຍັງແດ່ນີ້ ເຫັນບໍ່? ມູວີໜັງໃໝ່ໆມີໝົດເນາະ, ໜັງຈີນ ໜັງຫຍັງໃໝ່ໆເນາະ. ແລ້ວມັນມີເປັນຊີຣີສພ້ອມເນາະ, ຊີຣີສເກົາຫຼີ ເຫັນບໍ່ເນາະ, ບິດເອັກລິກເນາະ, ເປັນຊີຣີສເກົາຫຼີດັງໆຕ່າງໆເນາະ, ເຮົາກະເບິ່ງ ແລ້ວກະເປັນຊີຣີສຈີນເນາະ, ແລ້ວກະຍັງຊີຣີສຈີນໂຕນີ້ເນາະ, ແລ້ວກະຍັງມີຊີຣີສຕ່າງປະເທດອີກ. ຊີຣີສຈີນກໍຈະມີໜັງດັງໆຫຼາຍໆໜັງເນາະ, ເຮົາສາມາດເບິ່ງໄດ້ຟຣີໄດ້ໝົດເລີຍເນາະ. ພຽງແຕ່ມີອິນເຕີເນັດ ເຮົາກໍສາມາດເບິ່ງຟຣີໄດ້ເລີຍເນາະ, ເຮົາບໍ່ຈຳເປັນໄປເຊົ່າເນາະ, ໄປເຊົ່າໄປເສຍເງິນເພີ່ມກັບເຄເບິນ ດາວທຽມ ຫຼືວ່າກ່ອງດິຈິຕອນເນາະ, ເຮົາບໍ່ຈຳເປັນໄປເສຍເງິນເພີ່ມຕ່າງໆເຫຼົ່ານີ້. ຕົວນີ້ກໍຄືຄຸນປະໂຫຍດອັນທີສາມຂອງກ່ອງສະມາດທີວີຂອງພວກເຮົາເນາະ. ແລະ ອັນຕໍ່ໄປຄຸນປະໂຫຍດອັນທີສີ່ກໍຄືການຫຼິ້ນແອັບອື່ນໆ ເຊັ່ນແອັບຕິກຕັອກເນາະ ຫຼືວ່າເຟສບຸກເນາະ ເຮົາສາມາດຫຼິ້ນໃນນີ້ໄດ້ເນາະ. ນອກຈາກນັ້ນເຮົາຍັງສາມາດໂຫຼດແອັບເນາະ ໂຫຼດແອັບຕ່າງໆ ຄືເຮົາໂຫຼດ ຄືລີໂຫຼດມານີ້ ມັນຈະມີວີທີວີເນາະ ມັນຈະມີໄອຄິວນີ້ເນາະ. ແອັບຕົວນີ້ເປັນແອັບເບິ່ງໜັງຈີນ ແລ້ວກະເນັດຟລິກຫຍັງຕ່າງໆເນາະ. ນອກຈາກນັ້ນເຮົາຍັງສາມາດໂຫຼດແອັບແຊັດ ກໍຄືຊູໂກ້ໄລຟ໌ເນາະ ຫຼືວ່າເປັນວັອດແອັບ ລາຍເນາະ ເມັດເຊັນເຈີຫຍັງຕ່າງໆ ເຮົາມາແຊັດກໍໄດ້ເນາະ ຕົວນີ້ນີ້ເນາະ. ແລ້ວເຮົາເຂົ້າມາເບິ່ງເພລສະໂຕນຳກັນເນາະ. ເພລສະໂຕກໍຄືຕົວນີ້ເລີຍ ພວກເຮົາສາມາດໄປໂຫຼດແອັບແອນດຣອຍທີ່ເຮົາເຫັນຢູ່ນີ້ໄດ້ເລີຍເນາະ. ຣີວິວສິນຄ້າດີ ລາຄາຖືກ. ພົບກັນໃໝ່ໃນຄລິບໜ້າ.